ບາຍດີເດີທຸກຄົນ ສະບາຍດີກັບແຈັກສາລະວັນເນາະ. ເຫັນ FC ຖາມຫາຫຼາຍ ມື້ນີ້ເຮົາກະມາສະຕູທຸກຄົນ ກົບຊິຖ່າຍເພງແລ້ວ ແລ້ວກະຊິມານີ້ເດ້ ຕັດ MV ທຸກຄົນ ໃຫ້ເຈມມາຕັດເນາະ ກະຊິມາຄຸມຫັ້ນແຫຼະ. ອັນນີ້ເຮົາກະມາເລາະແຖວບ້ານນາສ່ຽວ ຫາໂລຖ່າຍເພງໃໝ່ທຸກຄົນ ເພງເຕັມເລີຍເນາະ. ໂອ້ ທົ່ງນາງາມດີເລີຍ ເຂົາກຳລັງ ນີ້ເນາະ ເຮົາໃຫ້ໄອ້ໂສມາຖ່າຍຄລິບຢູ່ນີ້ກະໄດ້ນີ້ ເອົາໂຕະມາ ເຂົາໃຫ້ຖ່າຍຢູ່ນີ້. ເອີເດ້ ໂອ້ ງາມເວີຍ. ຄວາມຈິງລະແຖວນີ້ງາມ ແຕ່ວ່າໃກ້ໂພດ ໃກ້ເຮືອນເຮົາ ແຕ່ວ່າບໍ່ມີໃຜມາເລາະ. ເອີ ງາມອີ່ຫຼີ ພໍດີເຂົາເຈົ້າເຮັດນາຂຽວໆ ອຸ້ມຊຸ່ມເລີຍ. ນີ້ ນີ້ ບ່ອນນີ້ໂຄດຄັກ. ເອີ ຖ່າຍເພງກະໄດ້ນີ້ ຖ່າຍເພງ ເຮືອນຄົນອີກ. ເອີ ຖ່າຍເພງກະໄດ້ນີ້. ຕົວນີ້ມັນຊອດໃສວະ? ຂ້ອຍຊິພາອອກແຖວນີ້ ແຕ່ວ່າມັນຊອດອ້ອມແອ້ມເຮືອນເຮົາ. ວ່າ ເອີ ພໍດີເລີຍ ພໍດີໄປຊື້ອັນນັ້ນເລີຍ ທີ່ໃຫ້ບັກແບັງແຕ່ງເພງຊ່ວຍເດ້. ມື້ແລງມັນຕ້ອງມີສິ່ງກະຕຸ້ນໜຶ່ງ ໄດ້ມາເລີຍເນາະ. ເອີ ມັນບໍ່ຕັນໃດເນາະ ເຫັນຢູ່ ເຫັນໃນຄລິບແບັງ ແບັງມັນຖ່າຍ ມັນພາເລາະບ້ານນາສ່ຽວ ເຂດນີ້ເນາະທຸກຄົນ. ມັນຢູ່ແຖວລະແວກນີ້ກະໂອເຄໄດ໋ ກະບໍ່ໄດ້ໄກຕົວເມືອງປານໃດ. ຄວາມຈິງລະໂຄດສະຫງົບເດ້ແຖວ ແຕ່ວ່າທາງມັນກະຈະເປັນທາງແດງເນາະ. ເອີ ລະແວກນີ້ກະໄດ້ເບິດເດ້ນີ້ແຈັກ ມັນໄດ້ເບິດໄອ້ກົບ MV ຄັນເລາະ ຄັນເຈົ້າມາເລາະກ່ອນໄດ້. ເອົາໄວ້ນີ້ ອຸດສ່າໄປຖ່າຍຢູ່ໄກ ນີ້ ນີ້ ສ່ຳໃດ? ເອີ ເຊຍ ສ່ຳໃດ? ງາມ ເລາະຫາໂລເນາະທຸກຄົນ. ເພງໃໝ່ກົບຍັງເຫຼືອຫຼາຍເພງຢູ່ ນີ້ ເອົານີ້ ເອີ ເອົາແມ່ ໂອ້ ງາມ ປານໃດ ເຈົ້າບໍ່ຕ້ອງໄປໄກ. ມາຮອດສະຕູກັນແລ້ວ ມາຕາກແອ ແລ້ວກະແລ່ນອອກມາ. ເອີເນາະ ແລງໆ ຈັ່ງຊີ້ນີ້ ໄອ້ໂສມັກຖ່າຍຄລິບເດ້. ນີ້ ສອງໄອ້ນ້ອງພາກິນ. ໂອ້ ບອກໄອ້ໂສກ່ອນ ມາຖ່າຍນີ້ກະໄດ້ເດ້ນີ້ ຖ່າຍຄລິບເພຈເນາະ. ໄອ້ໂສກະຊິຊອກໂລ ເອີ ສົ່ງໃຫ້ລາວເບິ່ງກ່ອນ. ໂອ້ ຟິວເຕີໝອກ ເອີ ຈອດເບິ່ງໜຶ່ງແຈັກ. ເຊຍ ໄດ້ເລີຍເດ້ນີ້ ເບິ່ງເຮືອນເຂົາເຈົ້າຫາກະເຮັດ ຄົນມາຢູ່ບໍ່ຫຼາຍ ແຕ່ວ່າເປັນບ້ານສວນຫຼາຍ. ດຽວໆ ເບິ່ງໜຶ່ງ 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 ໂທນີ້ໂທມາ. ຮັລໂຫຼ ເອົາສາມຊັ້ນກັບອັນບັກເຜັດໃຫຍ່. ໄດ້ ນີ້ຫວາ ບັກເຜັດໃຫຍ່ນະ. ເອີ ເອົາມາໂລດ. ຊີ້ນໝູນີ້ຫວາ ຫຼືວ່າເອົາຊີ້ນຕົວນີ້ ຕົວໃດ? ຊີ້ນສາມຊັ້ນນັ້ນແຫຼະ. ໝູສາມຊັ້ນ. ແລ້ວນີ້ຂ້ອຍພາມັນມີທົ່ງນາແຖວໆ ນີ້. ເອີ ໂອ້ ມີຕົ້ນຕານອີກເດ້ນີ້. ໂອ້ ຄັກເວີຍ. ອັນນີ້ໂຊນນີ້ ບັກໂຕນີ້ຍັງບໍ່ເຄີຍມານະ ມັນ ໃຊ່ບໍ່? ບ້ານມັນຊື່ໆ ເດ້ນີ້ ບໍ່ເຄີຍມາ. ເອີ ບ້ານມັນຊື່ໆ ມັນບໍ່ເຄີຍເລາະດອກ. ແຕ່ວ່າຂ້ອຍຫັ້ນໄປທົ່ວ ນັ່ງລະແວກຫັ້ນນະ ຟິວປາກເຊເລີຍ. ເຊຍ ເປັນທົ່ງນາເປັນຫຍັງ. ເອີ ຟິວແບບອັນນັ້ນເນາະ. ເອີ ຕອນນີ້ກະຮູ້ສຶກວ່າຄືບໍ່ໄດ້ຢູ່ວຽງເລີຍນີ້ແຈັກ. ເອີ ເນາະ ແມ່ນ ມັນຟິວ ນີ້ອອກມາແລ້ວນີ້ ມັນເປັນແບບສະໄຕແບບບ້ານສວນເລີຍນະ. ເອີ ໄປຊື້ຊອດໃສລະ? ເຄີຍໄປລະຫວາ? ຂ້ອຍເຄີຍຂີ່ລົດເລາະຢູ່. ໂອ້ ເອົາ ຄັນມີໂດຣນບິນໂດຣນເບິ່ງນີ້ກະຄັກເດ້ນີ້. ເຈົ້າພາແບບເບິ່ງບັນຍາກາດຄືມັນປະມານນີ້ ຖ້າເຂົ້າມາສ່ວນຫຼາຍມັນຊິ ເຮົາໄປອອກຮ່ອມອັນນາຊາຍທອງໄດ້ບໍ່? ນາຊາຍທອງບໍ່ໄດ້ ເສັ້ນນີ້ຕ້ອງອອກໄປຟາກ. ໂອ້ ອອກໄປຟາກເຮືອນບັກເຕີເສັ້ນ. ແຕ່ວ່າເສັ້ນນີ້ເຄີຍຂີ່ ຍາຍໂອນວ່າມາຮັບຂ້ອຍເດີ ຂ້ອຍກະເລີຍ ລອງຂີ່ມາທາງນີ້ຫັ້ນນະ. ແຕ່ຂ້ອຍກະຂີ່ມາມົວໆແຫຼະ. ເອີ ແມ່ນແຫຼະ ຂ້ອຍເຄີຍມາ. ນີ້ມາເຮັດບັ້ງຟອກບັ້ງໄຟແຂ່ງກັນລະແວກນີ້ກະໄດ້ຄືກັນນະ. ມີແຕ່ນາຍິງໄປລະແວກ. ເສັ້ນນີ້ມັນຊິໄປທອດແຖວວັດນາສ່ຽວ ແລ້ວກະ ປຕທ. ອໍ ມັນຊິອອກເສັ້ນໂຕນັ້ນ ເສັ້ນໃຫຍ່ເລີຍ. ເອີ ໂຕນີ້ຫັ້ນຊອດ ແຕ່ວ່າເສັ້ນລ້ຽວຂວາບ່ອນຫັ້ນນະ ບໍ່ລ້ຽວ ມັນອອກໄປຊອດບ່ອນສາມແຍກວົງເລື່ອຍກ່ອນຮອດເຮືອນເຮົາຫັ້ນ. ເອີ ໂຕນີ້ເຂົາ ເອົາແທ້ໆ ມັນກະບໍ່ໄດ້ຄືຢູ່ໃນວຽງແລ້ວໃດ໋ນີ້. ເອີ ຖ່າຍບັນຍາກາດກະຄັກເລີຍເດ້ນີ້. ດຽວບອກໃຫ້ໂສກ່ອນ ສົ່ງໃຫ້ມິນເບິ່ງກ່ອນ ເພິ່ນຈຶ່ງມີກຳລັງໃຈເຮັດຄລິບເດ້. ເພາະວ່າແຟນເພຈໄອ້ໂສສ້າງລາຍໄດ້ໄດ້ແລ້ວເນາະທຸກຄົນເນາະ. ໄອ້ໂສກະເລີຍຕ້ອງໄດ້ຖ່າຍຄລິບລົງ ເພື່ອຊື້ນົມໃຫ້ຟິວເນາະ. ຊື້ແພມເພີດ ເອີ ຊື້ແພມເພີດແດ່ ຊື້ນົມໃຫ້ຟິວ ກະດີໄດ໋ນີ້. ຕຳຊາຊ່ວງນີ້ນີ້ ມາຖ່າຍຕອນແລງນີ້ ພາຟິວມາເລາະເລີຍເດ້ ມັນກໍຄິດຮອດປາກເຊເນາະຟິວ. ອອກໃສລະ ແລ້ວເສັ້ນທາງຍັງເປັນອັນນີ້ເນາະ ລະດູຝົນນີ້ຍັງວ່າຍາກເດ້ນີ້ ກະ ທາງແດງ ຖືວ່າເອົາໂອເຄຢູ່ໄດ້ລະ. ອັນນີ້ມັນລະດູຝົນຢູ່ ແຕ່ມັນກໍຍັງບໍ່ ແຕ່ມັນກໍມີຂີ້ຫີນຢູ່ ມັນກໍບໍ່ໄດ້ເປັນແອະແຊະປານນັ້ນ. ລະແວກນີ້ໂອເຄເດ້ນີ້. ອັນນີ້ມັນສອດບ້ານນາສ່ຽວແລ້ວ ນາສ່ຽວ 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 ກໍນາສ່ຽວໝົດຫັ້ນລະແຖວນີ້. ນາສ່ຽວໂຄດໃຫຍ່ແຮງເລີຍແຫຼະ. ເນາະ ອັນນີ້ກໍນາສ່ຽວ ເປັນບ້ານທີ່ໃຫຍ່ ຂ້ອຍຢາກວ່າໃຫຍ່ ໂຄດໃຫຍ່ແຮງເລີຍແຫຼະ. ນະ ມີແຕ່ທົ່ງນາ ອັນນີ້ກໍຖ່າຍໄດ້ຄືກັນ. ຄັກເວີຍ ພໍດີແສງກຳລັງມາທຸກຄົນ ງາມ. ໂອ້ ມັນມາອອກທາງຢ່າງນີ້ຫວາ ອັນນີ້ຮ່ອມເລີຍຫວາ ມັນຊິສອດໃສ່ແຖວວັດບໍ່ ອໍ ສີທ້ອງຟ້າກັບອັນນີ້ແຮງໂຄດງາມເລີຍ. ເອົາແທ້ມັນອອກແບບມັນສອດກັນໝົດ. ນີ້ ອັນນີ້ກໍເປັນ ຂີ່ຂຶ້ນໄປທາງເທິງຫັ້ນນະ ຈັ່ງງາມຫຼາຍເດ້. ບໍ່ ຂາຍເປັດ ຂາຍໄກ່ ໂອ້ ຕາເວັນຢູ່ພຸ້ນ ຕົກ ງາມ ທ້ອງຟ້າພໍດີງາມ ແສງແດງ. ນີ້ວັດນາສ່ຽວ. ເອົາ ວັດນາສ່ຽວຢູ່ພີ້ຫວາ? ອັນນີ້ ວັດນາສ່ຽວ. ຊື້ປີ້ງກັນໄປ ເລາະກັນຕິ ຕູ້ນີ້ນະ ນີ້ ຊື້ນີ້ກ່ອນ ໄມ້ເທົ່າໃດລະ? ໄມ້ເທົ່າໃດແມ່? ປີ້ງເງິນ 3000 ລູກ. ໄປ 10 ໄປ. ອັນນີ້ຍັງເປັນບ້ານນາສ່ຽວຕົວແມ່? ໂດຍ ໂດຍ. ມີອີ່ຫຍັງແດ່ນີ້? ມັນມີຫົວໃຈ ມີອັນໄສ້ ກົ້ນ ມີໄສ້ ປີກ. ເອົາປົນກັນເລີຍເດີ ບໍ່ເອົາປີກ. ບໍ່ເອົາປີກ. ໂດຍ. ໄປເລີຍ ເປັນຄົນໂພນແກ້ວລູກ. ໂອ້ ມີບ້ານໂພນແກ້ວຫວາ? ໂດຍ. ໂອ້ ມີໄປໂພນແກ້ວ. ໄປຕາມທາງຍ່າງນີ້ກໍ ໂດຍ. ແຖບນີ້ມີທົ່ງນາຫຼາຍບໍ່? ໂດຍ ຫຼາຍ. 3000 ກີບ. ໄປເບິ່ງບໍ່? ທົ່ງນາ. ກໍໄດ້. ກໍສອດນີ້ມັນໄປອັນນີ້ແລ້ວ ຂີ່ໄປສະດີທາງແດງ ໄປທາງຢາງໄດ້. ອໍ ຢາກໄປເບິ່ງແບບວິວທົ່ງນານະ ງາມໄປບໍ່? ປີ້ງໄສ້ເນາະ ກິນປີ້ງໄສ້. ອັນໃດ? ລາວວ່າຂຶ້ນໄປທາງເທິງນັ້ນ ທົ່ງນາຫຼາຍ. ໄອ້ໜອງຂ້ອຍນະ ເຈົ້າຈະທຳຣີວິວນະ ຣີວິວງາມ ຟາມໄກ່ງາມ ທຳມະຊາດວ່າຕິ. ອໍ ຊອກໝ່ອງຖ່າຍເພງ. ແມ່ໄປຖ່າຍເພງແມ່ນຖືກຕ້ອງ ໃສ່ລູກຊິກກໍໄດ້ນະ ຂອງຂ້ອຍນະ. ດຽວພວກເຮົາເລາະໄປເບິ່ງໂດຍ. ໂອ້ ຊອຍຂີ່ໄປເທິງເລິກໆ ຂ້ອຍບໍ່ເຄີຍໄປ. ແຕ່ວ່ານີ້ຍັງເປັນບ້ານນາສ່ຽວຢູ່. ເຈົ້າຂີ່ໄປຊື້ແລ້ວ ທີ່ຮ້ານອາຫານນະ ຂອງລວມ ຮ້ານອາຫານຕາມໃຈນະ ແຕ່ວ່າເກັບເງິນຄຳຫຼອກຂອງອີ່ພໍ່ນີ້ແຫຼະ. ໂອ້ ຂອງພໍ່. ໂດຍ ໂດຍ ໂດຍ. ພໍດີ ດຽວໄປທົວ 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 ໄປຊອກໝ່ອງຖ່າຍເພງ. ບໍ່ ແຕ່ວ່າບ່ອນນີ້ຈະຄັກ. ເອົາແທ້ມັນກໍບໍ່ໄດ້ໄກ ຂຶ້ນໄປມາບ່ອນຢູ່. ເຮົາຂີ່ເຂົ້າ ປຕທ ເລີຍ ຕົງມາ ຕົງມາ. ໂອ້ ອັນນີ້ຮ່ອມ ປຕທ ນີ້ຫວາ? ແມ່ນ ອອກໄປນີ້ກໍວັດ ໄປໜ້ອຍໜຶ່ງກໍ ປຕທ. ຕໍ່ທຸກຄົນ ປີ້ງເຮົາແລ້ວຈຶ່ງກັບໄປເອົາເນາະ. ຕໍ່ ຕໍ່ ໃຫຍ່ເດ້ເນາະ. ນາສ່ຽວເປັນບ້ານທີ່ວ່າໃຫຍ່. ກໍມາລ້ຽວຊ້າຍໄດ້ບໍ່? ລະວ່າ ໂອ້ ນີ້ຮ້ານອາຫານ ຮ້ານອາຫານ ຕົວລະເວົ້າ. ແມ່ນ ລະວ່າລ້ຽວຊ້າຍນີ້ເດ້. ລອງເຂົ້າເນາະ. ໄປ ຮ້ານອາຫານພໍ່ຕູ້ນະເມື່ອກີ້ນະ. ຮ້ານພໍ່ຕູ້ເມື່ອກີ້ນີ້ຫວາ? ກິນ ລະວ່າຊວນລາວ. ອໍ ເຂົ້າໄປໄດ້ ຣີວິວໄດ້ ລະວ່າຊວນນ້ອງປາ ກິນໃຫ້ນ້ອງປາ. ນ້ອງປາລະເວົ້າຫວາ? ຢາກຈະແມ່ນຢູ່. ເປັນປ້າຍເປັນບ້ານສວນ ແລ້ວກະປູກສັກຝັງລ້ຽງສັດ. ມີຟາມໄກ່ຫຍັງກໍວ່າເມື່ອກີ້. ແມ່ນ ແມ່ນ. ລະແວກນີ້ເຂົາຈະເຮັດຟາມນະ ເປັນສວນ ເປັນບ້ານສວນຊະຫຼາຍ ເພາະວ່າມັນກະຢູ່ ຈະຫຼາຍກວ່າ ໃກ້ຕົ້ນ ພໍສົມຄວນນະ ແບບນີ້ມັນກະເໝາະຢູ່ໃນການເຮັດ. ມັນບໍ່ສົ່ງ ເພາະວ່າຄັນວ່າຢູ່ໃກ້ເພິ່ນ ເຂົາກໍໜ້າຈະບໍ່ໃຫ້ເຮັດ ບໍ່ຢາກເກີດໂລກລະບາດຫຍັງຫັ້ນນະ. ເຮັດມັນແບບບ້ານສວນເລີຍແຫຼະ ແບບ ເພາະມັນມີກິ່ນອາຍແບບກິ່ນໂຄນ ກິ່ນອີ່ຫຍັງນີ້ນະ. ຄັກເວີຍ ນີ້ກໍຄັກເດ້. ລ້ຽວຊ້າຍມາໂລດ. ລາວບອກລ້ຽວຊ້າຍເຂົ້າໄປນີ້ ບ້ານຄົນແຈັກ. ບໍ່ ຄວາມໝາຍລ້ຽວຊ້າຍມາເບິ່ງມື້ກີ້. ທົ່ງນານີ້ຕິບໍ? ໂອ້ ຖ່າຍເພງໄດ້ສຳບາຍເລີຍ ມັນມີນາຢູ່ນີ້. ແຕ່ບໍ່ຮູ້ວ່າມັນຊິສອດໃສ່ ແຕ່ວ່າໜ້າຈະແບບເປັນທົ່ງນາ ມີທາງໄປເລື້ອຍໆ. ຄັກເນາະ ແບບທຸກຄົນແບບ ມັນກໍເປັນໂຕໂຄດງາມ ຄັກເລີຍ ມື້ໜ້າມາຊອກຖ່າຍຄລິບ ໂລຄັກ ແບບໄມ້ 3000 ກີບ ກັບຟັງໜ້ອຍ ກັບມາສະຕູເນາະທຸກຄົນ. ຄັກເນາະ ມີຜັກໃຫ້ບໍ່? ໃຫ້ມັນກິນ ມັນຈະ ຂ້ອຍຖິ້ມ ຢ່າໃຫ້ມັນກິນ ເຫັນຍັງ? ອ້າວ ໄປອິນເດຍເລີຍ ເດສມອນເລ ຍັງ ຍັງ ໃກ້ກັບດາວ ໃກ້ກັບດາວລະ ມັນຍ່າງຄົນເພວແລ້ວ. ໂຊນີ້ຢູ່ນີ້ ເຫັນຫຼາຍຄົນວ່າ ໂອ້ ຄິດຮອດໂທນີ້ແຈັກເດ້ ບໍ່ໄດ້ເຂົ້າຄລິບດົນເດ້. ເອົາແມ່ແບັງມາກິນແມ່ແບັງ. ເປັນໜ້າເຮືອນຫວາ? ບໍ່ ຂີ່ລົດອ້ອມໄປເບິ່ງ ເບິ່ງໂລ.